ຮະ? ບັກຄູນມາແລ້ວ ຮະ? ວ່າອີຈອມອີເຕົ້າວ່າຢູ່ຫ້ວຍສີນາ. ຮະ? ແທ້? ປ້າ ຄົນໜາວແຕກພີ່ນ້ອງ. ນີ້ ຂະໜົມນະ ແທ້. ໂອ້ ອີຈອມນອນຕິດບາວາດຫັ້ນ. ວ້າ ນອນເລີຍ ຢອກນຳກັນເລີຍ. ໂອ້ ອີຄູນເບິ່ງຫັ້ນນະ ປາໂທ້ ອ້າຍເຫັນນີ້ ບາວາດນີ້ມັນຊັງ ມັນແທ້ຊັງວ່າ ຊັງນ້ອງນະ. ໂອ້ຍ ບາວາດຊັງນ້ອງເລີຍ. ຕ້ອງແມ່ນຢ້ານຊິນ້ອງຊິຊວນມາແລ້ວນະເນາະ. ແລ້ວອ້າຍນີ້ ແລ້ວອີຄູນນີ້ໄປຫາເຫັນເນາະ. ໄປເຫັນອັນເຮືອນນະ. ເຂົາບອກວ່າ ອ້າຍປຸກຄືນແລ້ວ ບໍ່ໄປຫຼອກ ວ່າຊີ້ນະ. ວາດນະ. ໂອ້ ເຮົາກໍເວົ້າດີໆຫັ້ນນະ. ໂອ້ ອ້າຍປຸກແລ້ວ ວ່າຊິໄປຢູ່ນຳກັນ ກິນເຂົ້າກໍກິນເຂົ້ານຳກັນ. ອີຈອມ ອີເຕົ້າ ອີຢົງຫັ້ນນະ ໄປສົ່ງເອົາໃຫ້ນະແມ່ຫັ້ນກັບພໍ່ໃໝ່ຫັ້ນ. ບໍ່ສົ່ງຫຼອກ ເຂົາຊິເອົາເມຍເອົາລູກ ວ່າຊີ້. ອີວາດຫັ້ນນະ. ບາວາດນີ້ ປາເທຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ພີ່ນ້ອງເນາະ ມື້ນີ້ກໍມາຊ່ອນອ້າຍບຸນຫຼອດເຮົາສະບາຍດີກັນວ່າຊິເປັນບໍ່ພີ່ນ້ອງ ເພາະບ່າວບຸນນຳໄດ້ຊ່ອນແລ້ວກໍຖືວ່າເປັນຢູ່ພີ່ນ້ອງເອີຍ ລອງເບິ່ງເນາະ. ເອົາລູກ ມາຢູ່ນີ້ລູກ ມາຢູ່ນີ້ ມາຢູ່ນີ້ອີ່ພໍ່ໄປ ມາຢູ່ນີ້ ເອົາໄປ ມາ ອັນນີ້ ມານັ່ງນີ້ ເອົາ ບໍ່ ຢືນລຸ່ມກໍໄດ້ລູກ ຢືນລຸ່ມ ຢືນນີ້ແລ້ວກໍເອົາມືກາຍນີ້ ອັນນີ້ ເຊັ່ນນີ້ນະ ບໍ່ ເອົາລົງລຸ່ມ ເອົາຕີນລົງລຸ່ມ ເອົາຢືນອັນນີ້ ໂອເຄ ເອົາຂຶ້ນ ເອົາຕີນລົງ ອັນນີ້ເອົາລົງ ເອົາລົງ ເອົາລົງ ຢືນນີ້ ແນ່ ເຫັນບໍ່ ເບິ່ງກ້ອງພີ້ ບາດນີ້ ເຫັນບໍ່ ນ້ອງເຫັນບໍ່ ຢືນຂຶ້ນ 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 ຢືນຂຶ້ນເດີ ຢືນຂຶ້ນ ແກ້ມເດີ ເວລາອີ່ພໍ່ເປີດກ້ອງແລ້ວ ລູກເຫັນອີ່ພໍ່ເຮັດອັນສະບາຍດີແລ້ວ ລູກສະບາຍດີເດີ ແກ້ມເດີ ໜຶ່ງ ສອງ ສາມ ນີ້ລູກຢ່າ ສະບາຍດີ ສະບາຍດີເດີລູກ ເປັນບໍ່? ສະບາຍດີ ສອງເບື້ອງ ສອງເບື້ອງ ສະບາຍດີ ຍົກຂຶ້ນ ສະບາຍດີ ແລ້ວເວົ້າໄດ້ວ່າສະບາຍດີ ສະບາຍດີ ມາໄໝ ສະບາຍດີ ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ ຢ່າງໜ້ອຍເພິ່ນກໍເປັນແລ້ວພີ່ນ້ອງ ຂອບໃຈລູກ ໃສ່ຂະໜົມ ໃຫ້ພໍ່ເບິ່ງເດີ ໃສ່ຂະໜົມເດີ ຂະໜົມ ຈັບຂະໜົມລູກກໍຕ້ອງຈັບຕົວນັ້ນຫັ້ນ ຈັບຂຶ້ນມາ ຂຶ້ນມາ ຈັບຂຶ້ນມາ ນີ້ ຊະນີ້ ເອົາຂຶ້ນ ຂຶ້ນຊະນີ້ ໂອເຄ ນີ້ ເກັ່ງ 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 ພີ່ນ້ອງເອີຍ ສອນເທື່ອລະເລັກເທື່ອລະນ້ອຍ ພີ່ນ້ອງເອີຍເນາະ ອັນນີ້ລູກຢາກກິນບໍ່? ມາ ອີ່ພໍ່ແກະໃຫ້ ໂອ້ຍ ພີ່ນ້ອງເນາະ ເອົາໄປເອົາມາກໍຊິແມ່ນຜູ້ທີ່ຈະສືບທອດຕົວເອງ ກໍຊິແມ່ນຜູ້ທີ່ຕົວເອງເກີດແທ້ໆ ໂອ້ ເອົາລູກ ແນ່ ກິນເລີຍລູກ ໃຫ້ໄປນຳຕັ້ງແຕ່ເຊົ້າພີ່ນ້ອງເອີຍເນາະ ເອົາ ກໍຖືວ່າທັກທາຍສະບາຍດີ FC ຂອງບ່າວບຸນນຳກັນອີກເທື່ອໜຶ່ງພີ່ນ້ອງເນາະ ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ພາລູກຊາຍບຸນຫຼອດອອກຕະຫຼາດພີ່ນ້ອງເນາະ ໃນການອອກຕະຫຼາດໃນຄັ້ງນີ້ເນາະພີ່ນ້ອງເນາະ ກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ຜູ້ທີ່ເພິ່ນສະໜັບສະໜູນ ແລະກໍຊັບພອດພີ່ນ້ອງໃນຄລິບນີ້ພີ່ນ້ອງເນາະ ນັ້ນກໍຄືທາງ FC ທາງ ທີ່ຈິງກໍຢາກບອກພີ່ນ້ອງ ແຕ່ເພິ່ນບໍ່ໃຫ້ປະສົງອອກນາມເນາະ ກໍຄືທາງທ່ານແມ່ເນາະ ທ່ານແມ່ FC ຂອງບ່າວບຸນນຳຢູ່ທີ່ນະຄອນຫຼວງພະບາງພີ່ນ້ອງເນາະ ເພິ່ນສົ່ງເງິນມາຈຳນວນ 1 ລ້ານກີບພີ່ນ້ອງມື້ນີ້ເນາະ ຂອບບຸນຂອບຄຸນນຳອີ່ແມ່ຫຼາຍໆເນາະ ຈຸດປະສົງຂອງເພິ່ນນັ້ນກໍໃຫ້ໄປຊື້ເຂົ້າສານຈຳນວນໜຶ່ງສອບເນາະ ແລ້ວເຫຼືອຈາກນັ້ນກໍໃຫ້ຊື້ເຂົ້າຕົ້ມນົມຫວານ ຫຼືວ່າອັນໃດທີ່ເປັນຕາຊື້ກໍຊື້ໂລດເນາະ ສ່ວນບ່າວບຸນນຳກໍ 8 ແສນ ຈະຍັງເຫຼືອຢູ່ 2 ແສນເນາະ ບ່າວບຸນນຳກໍໄດ້ໄປຊື້ຂະໜົມນີ້ໃຫ້ບຸນຫຼອດໃຫ້ພີ່ນ້ອງເນາະ ຊ້ອມໃຫ້ເພິ່ນຮູ້ຈັກອັນໃດເປັນອັນໃດ ເອົາລູກຈັບໄວ້ລູກ ເອົາລູກຈັບໄວ້ ນີ້ຮູ້ແລ້ວເດ້ພີ່ນ້ອງເອີຍເນາະ ຮູ້ຈັກຄ່ອຍພັດທະນາໄປແລ້ວເດ້ ແລ້ວກໍຕໍ່ມາກໍຊື້ນ້ຳດື່ມພີ່ນ້ອງເອົາໄວ້ຕ້ອນຮັບ ເພາະວ່າແຂກເນາະ ກໍຖືວ່າເລີ່ມຈະເຂົ້າມາໃນການທ່ອງທ່ຽວມື້ນີ້ເນາະ ກໍຖືວ່າມີຫຼາຍພາກສ່ວນທີ່ຈະເຂົ້າມາທ່ອງທ່ຽວ ສະນັ້ນບ່າວບຸນນຳກໍໄດ້ໃຊ້ໂອກາດນີ້ເອົາເງິນຂອງແມ່ເນາະ ທີ່ວ່າຍັງເຫຼືອ 2 ແສນນະພີ່ນ້ອງເອີຍ ໄປຊື້ນ້ຳດື່ມເນາະ ແລ້ວກໍຊື້ຂະໜົມໃຫ້ລູກບຸນຫຼອດ ພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງເນາະ ຂອບຄຸນ ຂອບຄຸນເດີທາງແມ່ຫຼາຍໆເນາະ ທີ່ວ່າເພິ່ນບໍ່ໃຫ້ປະສົງອອກນາມ ແຕ່ກະເປັນນ້ຳຈິດນ້ຳໃຈທີ່ເພິ່ນສົ່ງມາຮອດຈອດເຖິງໃຫ້ບ່າວບຸນນຳເປັນສະພານບຸນໃຫ້ແລ້ວເນາະ. ຂໍໃຫ້ແມ່ຈົ່ງຢູ່ດີມີແຮງ ຈົ່ງລ່ຳຈົ່ງລວຍເດີແມ່ເດີ. ຈົ່ງມີໂຊກມີໄຊ ຄວາມເຈັບຢ່າສູ່ໄດ້ ຄວາມໄຂ້ສູ່ໄດ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ກິນຢ່າສູ່ໄດ້ບົກ ຈົກຢ່າສູ່ໄດ້ແຫ້ງ ເງິນຄຳໃຫ້ໄຫຼກອງ ເງິນທອງໃຫ້ໄຫຼເຂົ້າ ໄຫຼຕັ້ງແຕ່ເຊົ້າຈົນຈຳແລງ. ຂໍໃຫ້ປາສະຈາກຈາກໂລກໄພໄຂ້ເຈັບຕ່າງໆ ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆ ແລະຕະຫຼອດໄປ. ຫາຍເຈັບຫາຍຈົນ ຫາຍອຶດຫາຍຢາກເນາະ. ຂໍໃຫ້ແຂງແຮງ ຂໍໃຫ້ຊ່ວຍເຫຼືອລູກຫຼານໃນຄັ້ງນີ້ຈຳນວນ 1 ລ້ານກີບ. ຂໍໃຫ້ແມ່ກັບຄືນມາ ໄດ້ກັບຄືນມາ ບໍ່ວ່າຈະເປັນຊ່ອງທາງໃດກໍຢ່າ ເປັນຮ້ອຍເທົ່າພັນເທົ່າດ້ວຍເຖີດ ສາທຸເນາະ. ນີ້ພີ່ນ້ອງເອີຍ ເລີ່ມປາກແລ້ວເດ້ ເຫັນບໍ່? ເລີ່ມປາກເລີ່ມດີ້ນແລ້ວ. ຈັ່ງຊັ້ນລະພີ່ນ້ອງເນາະ ເຮົາຈະໄດ້ຂົນເຂົ້າ ແລ້ວກໍຂອງຢູ່ຂອງກິນເຮົາລົງກ່ອນເນາະພີ່ນ້ອງເນາະ. ຖືວ່າຕອນນີ້ເຮົາກໍໄດ້ເດີນທາງມາຮອດອັນນີ້ແລ້ວພີ່ນ້ອງເອີຍເນາະ ແຕ່ວ່າແທ້ຈິງເປີດຄລິບແຕ່ຕອນນັ້ນມາຮອດແລ້ວ. ບໍ່ ເອົາຂະໜົມມາໄດ້ລູກ ເອົາຂະໜົມມາໄດ້ ເອົາຂະໜົມ ຈັບຂະໜົມມາເລີຍ ເອົາຂະໜົມມາເລີຍ ເອົາມາໝົດເລີຍ. ນີ້ ຕົວນັ້ນນະຂະໜົມ ນີ້ ເອົາຂະໜົມມາ ຈັບຂະໜົມມາ ຈັບຂະໜົມມາ. ສອດໄປເທື່ອລະໜ້ອຍ. ໂອ້ ເພິ່ນສອດໄວ້ເທິງອັນໜຶ່ງ. ອັນນີ້ແດ່ ແລ້ວກໍຕົວນີ້ແດ່ ເອົາມາເລີຍ ມາອີ່ພໍ່ອຸ້ມມາ. ຈັບມາເລີຍ ຂອງລູກເດ້ ອີ່ພໍ່ຊື້ໃຫ້ລູກເດ້. ນີ້ ແມ່ຍ່າເນາະ ຍ່າແມ່ເພິ່ນຊື້ໃຫ້. ເບິ່ງອີ່ພໍ່ອຸ້ມບາດນີ້ ລູກກໍຈັບ ອີ່ພໍ່ກໍອຸ້ມ. ນີ້ ໃຫ້ພໍ່ອັດກ່ອນເດີ. ບໍ່ຢາກໃຫ້ອັນຖືກດິນພີ່ນ້ອງເອີຍ. ເຄີຍ ເອົາອັນນັ້ນແມ ເອົາອັນລໍ້ອັນສີຂຽວມາຂົນເອົາເຂົ້າເດ້. ຄັນໄດ້ມີເຄີຍມາຊ່ວຍ ປ້າເນາະ ຕິກ ດີໃຈເນາະ ໄດ້ຜົວສາລີມາຊ່ວຍວຽກເນາະ. ແຕ່ກີ້ໄດ້ກໍໄອກໍແບກໝົດເນາະ. ນີ້ເອົາລູກ ປັນໃຫ້ອັນເອື້ອຍມຸກເດີ ໄປ ປັນໃຫ້ເອື້ອຍມຸກກິນເດີ. ຊິປັນໃຫ້ເລີຍ ໃຫ້ເອື້ອຍມຸກກິນເດີ. ລູກມຸກກິນຂະໜົມບໍ່ລູກ? ລູກເຮັດຫຍັງກິນ? ໂອ້ ກິນສົ້ມ ສົ້ມໝາກຫຍັງນີ້? ບັກຄູນມາແລ້ວ ວ່າອີ່ຈອມອີ່ເຕົ້າວ່າຢູ່ຫ້ວຍສີນາ. ແທ້ ປ້າ ຄົນໜາວແຕກພີ່ນ້ອງ. ນີ້ ຂະໜົມນະ ແທ້ ໂອ້ຍ ພີ່ນ້ອງເອີຍ ໄດ້ຍິນຂ່າວເດັກນ້ອຍແລ້ວ. ວ່ານ້ອງບໍ່ໄດ້ໄປເບິ່ງ ເນີ ອ້າຍຊິໄປຖາມເບິ່ງກ່ອນເດີ. ບາງເທື່ອກໍບໍ່ຕົວະກໍເນາະ. ຄັນບໍ່ແມ່ນຕອນເມົາເຫຼົ້າແທ້ບໍ່ຕົວະ ຈຸນີ້ເນາະ. ເຂົາເຈັບຫົວ ດຽວນີ້ນະ. ເຈັບຫົວ. ບໍ່ ພີ່ນ້ອງເອີຍ ໄປຂົນເຂົ້າແລ້ວກໍ ນ້ອງນົກ ອັນໄອ້ຄູນມາເນີ ແລ້ວອັນນັ້ນເນີ ອັນໄດ້ຍິນຂ່າວເດັກນ້ອຍແມ່ນບໍ່? ໂອ້ ພີ່ນ້ອງ ຢູ່ນຳຜູ້ໃດ? ຢູ່ນຳພື້ນ. ປ້າດ ຍັງໄປໄກແທ້ວະ. ວ່າມີເຂົາອັນບ່າວວາດ ແມ່ນົກໃຫຍ່ ຫໍບຸນໄທ ບ່າວນູນກໍຢູ່ນຳກັນຫັ້ນ. ແລ້ວອັນເດັກນ້ອຍໃຫ້ນອນຢູ່ຕູບນຳອັນຫໍບຸນໄທ. ເພິ່ນວ່າອັນຫໍບຸນໄທເຂົາເຮັດຕູບອັນຍາວນັ້ນເນາະ ແລ້ວອັນດັງໄຟເຄິ່ງກາງ ເດັກນ້ອຍນອນຝັ່ງນັ້ນ ເຂົານອນຝັ່ງນີ້. ດີ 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 ດີ. ແລ້ວຕາມທີ່ລາວເລົ່າມາໃຫ້ກໍຄືຊິບໍ່ຕົວະດອກ. ຕາມລາວເລົ່າມານະ ແລ້ວບ່າວຄູນເປັນໄຂ້ຫັ້ນນະ ວ່າສຽງອວບໆຢູ່ ແລ້ວອັນພໍດີຢານະ ແຕ່ວ່າຢູ່ນຳ. ໂອ້ຍ ພີ່ນ້ອງ ພໍດີແຂກເພິ່ນມາຢາມເນາະ ເພິ່ນໄດ້ໂທຫາ. ເອົາຢາໃຫ້ອັນບ່າວຄູນ. ປ້າດ ດີໃຈໃຫ້ພີ່ນ້ອງເອີຍ. ເອົາໄປ ໃຫ້ ສົ່ງຄືຊິເປັນອັນໄຂ້ຫວັດ ນີ້ ເມືອນ້ອງລະວັງໄດ້ໃສ່ຜ້າປິດປາກນີ້. ນີ້ນະພີ່ນ້ອງເນາະ ອັນນີ້ເປັນເຂົ້າຈຳນວນ 50 ກິໂລ ພີ່ນ້ອງເອີຍເນາະ. ແລ້ວກໍມີອັນນີ້ເນາະ ໂອ້ ນ້ຳກ້ອນເອົາໄວ້ໃສ່ນ້ຳໃຫ້ມັນເຢັນ. ອັນນີ້ເປັນຂອງອັນເຂົ້າທີ່ທາງແມ່ເພິ່ນຊ່ວຍເດີນ້ອງເດີ ໂດຍ ຈຳນວນ 50 ກິໂລ. ແມ່ເພິ່ນເຂົາ ແມ່ ເພິ່ນຢູ່ທາງຫຼວງພະບາງ ແຕ່ເພິ່ນບໍ່ໃຫ້ອອກຊື່ ເພິ່ນຊ່ວຍເຮົາ 1 ລ້ານກີບນ້ອງເອີຍ. ຮະ ຂອບໃຈເພິ່ນເດີ ອ້າຍເດີ. ໂດຍ ອ້າຍກໍດີໃຈນະ. ໂອ້ໂທ້ ມີເຂົ້ານ້ຳຊຳປາກິນກັນລະພີ່ນ້ອງເອີຍ. ບໍ່ ເຮົາຫ້າມກັນຊັ້ນເລີຍເນາະ. ອັນນີ້ເບິ່ງເຮັດຈັ່ງໃດ ອັນ ເອົາ ໜຶ່ງ ສອງ ເອົາລົງເລີຍ ໜຶ່ງ ສອງ ເອີຍ ເອີຍ ເອົາລອງຄັດເດ້ເນາະ. ໄປຈັບເສັ້ນນີ້ກໍໄດ້ລະ. ອັນທີ່ເຮົາຍົກກໍຍົກບໍ່ຖືກເນາະ ຍົກໄປໃສ່ລຸ່ມເລີຍເນາະ. ໂອ້ຍ ໂອ້ ມັດເອົາ ມັດດີໆ. ຟ້າວຈະໄປຖາມຈຸເດັກນ້ອຍແຂນແດນແລ້ວເນາະ ຮູ້ຂ່າວເດັກນ້ອຍແລ້ວເນາະ. ໂອ້ຍ ຄັນເຂົ້າໄປຮອດນ້ຳພື້ນ ອ້າຍຍອມເລີຍນ້ອງ ວ່າເຂົ້າໄປໄດ້ຈັ່ງໃດ ໄກ ໄກ. ອ້າຍຍ່າງສອງມື້ ສາມມື້ ມື້ທີສອງພຸ້ນແຫຼະຈຶ່ງຮອດນະ. ຄັນຍ່າງໄວແທ້ກໍສອງມື້. ລາວເຫັນແລ້ວວ່າຊັ້ນ. ໂອ້ ລຸງລາວເຫັນແລ້ວບໍ່ກໍ ເນາະ. ໂດຍ ເຂົາບໍ່ເຊັດ ລາວເຫັນແລ້ວວ່າຊັ້ນ. ພີ່ນ້ອງເອີຍ ຕາຍ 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 ດີໃຈ ດີໃຈ ສາວກໍຖືກເລກ. ນີ້ແຫຼະ ປານນັ້ນວ່າຊິເດົາໄປຊອກບ່ອນນັ້ນບ່ອນນີ້ ດີແຕ່ບໍ່ອັນນັ້ນແຫຼະ. ອ້າຍຈະໃຫ້ ຫຼາຍຄົນວ່າອ້າຍໄປເຊື່ອງວ່າຊັ້ນ. ອ້າຍລະໄດ້ໄປເຊື່ອງແທ້ນີ້. ໂອ້ ອ້າຍບໍ່ໄດ້ໄປເຊື່ອງ. ຜີບ້າເນາະ. ອັນເວົ້າເຊື່ອບໍ່ເວົ້າຄົນເວົ້ານີ້ ຕັ້ງແມ່ນພິລຶກພິໂລ ຊິຄືກັບອັນຕົວເອງຫັ້ນຄຶດ. ຄັນແມ່ນຄົນຄົນນັ້ນມາເຮັດຄືອ້າຍນີ້ ຄືຊິເຮັດແນວນັ້ນແທ້ແດ່ເນາະ. ແມ່ນ. ແຕ່ວ່າເຮົານີ້ມັນບໍ່ໄດ້ເຮັດນະ ເຮົາເປັນຫ່ວງຊິລົ້ມຊິຕາຍເນາະ. ແຕ່ວ່າອ້າຍເປັນຄົນເຊື່ອຢູ່ແລ້ວ. ຕາຍ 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 ປານນັ້ນວ່າອ້າຍນີ້ໄປເຊື່ອງ ວ່າເຮັດກິຕິຢາກ ແບບວ່າຢາກເຮັດຄອນເທັນ ຢາກເຮັດຄລິບທີ່ວ່າໃຫ້ໄດ້ເງິນຫັ້ນນະ ບໍ່ມີ. ໂອ້ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ຊົ່ວ ຊົ່ວ ແຕ່ແນວຄິດກໍຍັງຊົ່ວປານໝາແລ້ວເນາະ. ໂດຍ. ແຄ່ແຕ່ຄິດກໍສ່ຳກັບໝາແລ້ວພີ່ນ້ອງເອີຍ. ບໍ່ເຊື່ອແທ້ໆ ອ້າຍນະ. ຕາຍ ຕາຍ ນ້ອງຢູ່ນຳອ້າຍນ້ອງຮູ້ເນາະ. ໄປເນາະ ເອົາໄປໄວ້ພຸ້ນເລີຍ. ລັກທາງຫຼັງກໍໄດ້ເດີ ທາງຫຼັງຈະເບົາກວ່າ. ແລ້ວຍົກຂຶ້ນສູງໆ ນ້ອງປິ່ນຫຼັງໃສ່ໄດ້ບໍ່? ນ້ອງປິ່ນຫຼັງໃສ່ໄດ້ບໍ່? ປິ່ນຫຼັງໃສ່ ປິ່ນຫຼັງໃສ່ແລ້ວກໍລາກໄປເລີຍ. ນັ້ນລະ ເປັນລໍ້ຂອງແມ່ປານທິບພີ່ນ້ອງເນາະ ທີ່ຊ່ວຍໃຫ້ ກໍຖືວ່ານີ້ເອົາມາໃຊ້ງານແລ້ວເນາະ. ຄ່ອຍໄປເດີນ້ອງເດີ ອ້າຍຊິໄດ້ໄປຖາມເບິ່ງກ່ອນ. ນີ້ເອົາໄວ້ຫັ້ນລະ ເອົາໄວ້ຫັ້ນລະ ກໍເອົາຜ້າປົກມັນຍັງດີໆ ພີ່ນ້ອງເອີຍເນາະ. ໂອ້ຍ ດີໃຈ ດີໃຈ ດີໃຈ. ອັນນີ້ກາຍກ່ອນ ຂໍອະນຸຍາດກາຍກ່ອນເດີ. ໄອ້ຄູນກິນຢາແລ້ວເນີ. ໄອ້ນົກເອົາໃຫ້ແລ້ວ. ປ້າ ເປັນຈັ່ງໃດພາລະກິດທີ່ໃຫ້ແນະນຳນະ? ເຫັນເດັກນ້ອຍແລ້ວເນີ? ເຫັນແລ້ວລະອ້າຍ. ດີໃຈ ດີໃຈ. ສາມມື້ແລ້ວ ອີຄູນແລ້ວ ຊອກເບິ່ງອັນຊອກຫົວແລ້ວ ໄປນຳອີຄູນ. ຢ່າ ເຮົາຫຼິ້ນບຸນແລ້ວ ແລ້ວເຮົາໄປເນາະ ເພາະວ່າມື້ອື່ນນີ້ກໍເລີ່ມບຸນແລ້ວເດ້. ເພາະວ່າ ຫຼິ້ນບຸນ. ມື້ນີ້ເລີ່ມບຸນແລ້ວ. ໂອ້ ມື້ນີ້ກໍຊິມີຄົນມາເດ້ຢູ່ນີ້ທາດເດີ. ເພາະວ່າມື້ເຊົ້ານີ້ເຂົາກໍມາທ່ຽວແລ້ວ ເພາະວ່າມື້ນີ້ກໍວັນທີ 13 ແລ້ວພີ່ນ້ອງ ມື້ອື່ນກໍ 14 ແລ້ວ 14 ກໍໄດ້ເຂົ້າເມືອງພັນສາ. ຫຼິ້ນບຸນຈັກມື້ລະອ້າຍ? ເບິ່ງ ແຕ່ວ່າດຽວນີ້ຫັ້ນ ເຮົາບໍ່ເປັນຫ່ວງແຫຼະ ຊັ້ນນະ ຄັນຫົວເຂົາຢູ່ຫັ້ນແລ້ວ ແລ້ວເຮົານ້ອງນີ້ຮັກສາກິນຢາເນາະ ໃຫ້ມັນດີໄຂ້ເນາະ. ແລ້ວກໍອົດທົນໃຫ້ມັນແລ້ວບຸນ ກໍຕັ້ງຝຶກຝົນນ້ອງຫັ້ນ ແລ້ວກໍແມ່ນໄປນຳກັນເນາະ. ໄປນຳກັນນີ້ ແລ້ວອີຄູນນີ້ມັນເຈັບຫົວນີ້ນະ ເຈີອັນເດັກນ້ອຍພໍດີເຈັບເຮັດໄຂ້ນະ. ເຈີເດັກນ້ອຍແລ້ວເປັນໄຂ້ພໍດີເລີຍນ້ອງນະ. ນ້ອງໂລະໄປໝົດ ໝົດຢ່າງພຸ້ນໃດ. ໂອ້ ພີ່ນ້ອງເອີຍ ຊົມເຊີຍອ້າຍຄູນເດີ. ແລ້ວບັດນີ້ໄປເຫັນເຂົາ ໄປເຫັນຢູ່ອ້າຍ ໄປເຫັນຢູ່ອັນຫ້ວຍລຳ ອັນຫ້ວຍລຳພື້ນກໍ. ນ້ຳພື້ນ ໃກ້ໂລດເດ້. ໃກ້ ບໍ່ແມ່ນອັນ ນ້ຳພື້ນນີ້ໃກ້ນ້ຳຊົງເດ້ເນາະ. ແລ້ວອ້າຍລະກາຍຫ້ວຍນ້ຳຊົງເນາະ. ໄປຮອດອັນພູຫວດນະ. ພູຫວດນັ້ນນະ ຂ້າມໜ້ອຍໜຶ່ງກໍລົງຫັ້ນ ແລ້ວກໍແມ່ນແຫຼະ ເຫັນເດັກນ້ອຍນະ ຢູ່ອັນຫ້ວຍນ້ຳພື້ນໃດ. ແລ້ວເຂົາໄປແຕ່ສາມຄົນເຂົາຫັ້ນ ຕາບິດນະ ເຂົາຍ່າງໄປນະ. ເຂົາຍ່າງໄປອັນ ແບບອັນນີ້ແຫຼະອ້າຍ. ແລ້ວອີກຄົນນະໄປເບິ່ງທີ່ຫ້ອຍເກົ່ານີ້ນະ. ຫ້ອຍເກົ່າແລ້ວເບິ່ງຫັ້ນນະ ແມ່ນເດັກນ້ອຍແລ້ວ ນຳໄປເລີຍ. ແລ້ວອີກຄົນນະ ໂອ້ຍ ຢາກກິນເຂົ້າແລ້ວ ເຮົາກິນເຂົ້າໜ້ອຍໜຶ່ງ. ແລ້ວສູບຢາແດ່ນະ. ໂອ້ຍ ຢ້ານເດັກນ້ອຍຈີນອນມັນເຄິ່ງຫັ້ນ ເຮົາກໍນຳໄປເລີຍ. ຄ່ຳແລ້ວກໍບໍ່ນອນແລ້ວ ອີກຄົນນະແປງໂຄມດີໆຫັ້ນນະ ການໄປມື້ຄືນ. ພໍດີຈັວະອັນເຈີບ່າວວັດເດ້. ພໍດີບ່າວວັດກົນມັນມື້ຄືນນີ້ນະ. ໂອ້ ກົນມັນແລ້ວ ເຫັນອີຈອມ ເຫັນແລ້ວ ເຫັນແລ້ວ ຢູ່ຫັ້ນ ຢູ່ຫັ້ນ ຢູ່ຫັ້ນ. ອ້າວ ວ່າເຫັນ ເວົ້າແທ້ເນີ ຊິໄປເບິ່ງກ່ອນ. ອັນບໍ່ແມ່ນກໍຊິໄປບອກອ້າຍ. ອ້າຍບຸນນຳຊິໄປນຳກັນ ວ່າຊີ້. ລົງ ອ້າວ ແມ່ນ ອີຍົງ ອີເຕົ້າ ອີຈອມ. ເປັນຫ້າແມ່ນເນາະ. ຢູ່ນຳຕິດນຳໝູ່ນຳກັນນັ້ນແຫຼະ. ນອນ ອັນບໍ່ໄດ້ນອນບັກວັດຕິ? ກໍນອນບັກວັດນີ້ອ້າຍ. ໂອ້ ນອນບັກວັດເລີຍ. ແລ້ວອີຢົງນີ້ໄປນອນອັນອີລຸນ ບັກລຸນຫັ້ນ. ສອງຄົນນີ້ນອນຫັ້ນ. ແລ້ວຜູ້ຍິງ ແລ້ວກໍອີເຕົ້າ ແລ້ວກໍອີຈອມ ນອນຕິດບັກວັດຫັ້ນ. ວ້າ ນອນເລີຍ ຢອກນຳກັນເລີຍ. ໂອ້ ອີຄູນເບິ່ງຫັ້ນນະ ປາໂທ້ ອ້າຍເຫັນນີ້ອາດຊິອັດຄລິບແຫຼະ. ແລ້ວເຂົາບໍ່ ອັນ ບັກວັດກໍບໍ່ກອດບໍ່ຫອມຫຍັງຕິ? ບໍ່ໄດ້ກອດແລ້ວອ້າຍ ມີແຕ່ນອນຂ້າງໆກັນຫັ້ນ. ນອນຕິຂ້າງນີ້ແຫຼະ. ນອນຂ້າງໆກັນຫັ້ນນະ. ບໍ່ໄດ້ນອນກອດກັນນີ້. ບໍ່ໄດ້ກອດອ້າຍ. ບໍ່ໄດ້ເຫັນຕອນນອນຕິ? ບໍ່ໄດ້ເຫັນຕອນນອນຕິ? ກໍເຫັນ. ນີ້ ນ້ອງກໍເຫັນນີ້. ແລ້ວນ້ອງບໍ່ຊວນເຂົາ ບໍ່ຊວນເຂົາກັບມາ? ແລ້ວນ້ອງຊວນມາບໍ່ໄດ້ ມັນເຈັບຫົວ. ມີແຕ່ ບ່າວວັດນີ້ວ່າ ອັນເຈັບຫົວນີ້ກໍໜີກ່ອນ ແລ້ວເຮົາຢູ່ທີ່ມິນີ້ ແລ້ວມື້ອື່ນ ແລ້ວມື້ຕຶງເຮົາຊິໄປສູ່ອັນ ນ້ອງ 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 ອັນນັ້ນເອົາໄວ້ຂ້າງຫຼັງນ້ອງ ເຄີຍ ເຄີຍ ເອົາໄວ້ຂ້າງຫຼັງ ເອົາໄວ້ຂ້າງຫຼັງ ເພາະອາດຊິຂຶ້ນໄປໄວ້ເທິງ ເອົາໄວ້ຮັບແຂກຢູ່ເທິງ ເຂົາຊິມາ. ໂອ້ ຖືວ່າເຫັນຢູ່ຫັ້ນແທ້ລະເນາະ. ຢູ່ເຫັນນະອ້າຍ. ແລ້ວອັນເຂົາຈ່ອຍບໍ່ ອີຈ່ອຍ ອີຢົງ ອີວັດນີ້ ອັນ ບໍ່ ບໍ່ຈ່ອຍລະອ້າຍ. ບໍ່ຈ່ອຍ. ໂອ້ ບໍ່ຈ່ອຍ. ແລ້ວເຂົາບໍ່ມີເຂົ້າກິນຕິ? ກໍມີນະອ້າຍ ມີເຂົ້າກິນ. ເຂົ້າໂຕນເຂົາເປໄປຫັ້ນນະ. ກິນກໍບໍ່ໝົດລະອ້າຍ ເຂົ້າກໍຍັງຄືເກົ່າ ບໍ່ໝົດ. ກໍວ່າຈົ່ງໄວ້ອີຈອມ ອີເຕົ້າ ອີຢົງອັນນີ້ ເຂົາຈົ່ງໄວ້. ໂອ້ ອ້າຍເປັນເປົາໜຶ່ງກໍ ຍັງເປົາໜຶ່ງພຸ້ນນະ. ເຂົາອອກມາເອົາຫຼາຍເທື່ອ ຈັກລະອ້າຍ ແລ້ວເຂົາໄປເອົາອັນບັນຄຳ ບັນນາແວ່ນໄດ້ຕິ ຈັກ. ເພາະສະນັ້ນກໍມີອັນເຂົາເປເທື່ອລະໜ້ອຍເທື່ອລະໜ້ອຍເດ້ ເຂົາໄປສະສົມກັນໄວ້. ແລ້ວນ້ອງ ນ້ອງມັນບໍ່ຮູ້ເດ້. ນ້ອງບໍ່ເວົ້າວ່າເລື່ອງເຂົາອັນປຸກຫໍປຸກເຮືອນນະ ເຂົາບໍ່ເວົ້າເທື່ອຕິ? ບໍ່ໄດ້ເວົ້າ ບໍ່ໄດ້ເວົ້ານະ. ແລ້ວອັນດີ ອັນດີເຮັດໄຂ່ແລ້ວກໍໄປນຳອ້າຍພຸ້ນແຫຼະ. ໄປເອົາເດັກນ້ອຍ ແລ້ວອີກຄົນເອົາມາເຄາະ. ໂອ້ ຢ່າ ເບິ່ງບາງເທື່ອນີ້ອ້າຍຮູ້ລະ ຄັນໄປຊັ້ນອ້າຍບໍ່ໄຫວນະ ເບິ່ງແລ້ວອ້າຍຊິຊື້ຂະໜົມເນາະ. ອ້າຍຊິເອົາເງິນຈ້າງນ້ອງເນາະ ຄ່າທີ່ວ່ານ້ອງໄປເນາະ. ໃຫ້ນ້ອງໄປ ແລ້ວກໍໄປລົມເຂົາ ແລ້ວເອົາຂະໜົມໃຫ້ແດ່ ແລ້ວວ່າ ດຽວນີ້ແມ່ໃຫ້ຂອງຫ້າຊີ້ເດີ. ແມ່ໃຫ້ຂອງຫ້າ ພໍ່ກໍໃຫ້ຂອງຫ້າ. ອ້າຍ ເຈົ້າວ່າມັນອັນນັ້ນນີ້ເນາະ. ເຈົ້າແບບອັນນີ້ ເຈົ້າຊື້ຂະໜົມ ຊື້ໝີ່ ຊື້ອີໂຕ້ເນາະ. ອີໂຕ້ກັບອາລົມຫັ້ນແຫຼະ. ຢ້ຽມກັນນີ້ນະ. ໃຫ້ນ້ອງໄປໃຫ້ ແລ້ວກໍນ້ອງກໍຊວນເຂົາເມືອວ່າ ພໍ່ຂອງຫ້າ ແມ່ຂອງຫ້າ ເຮືອນກໍງາມ ປຸກເຮືອນໝົດຊິແລ້ວແລ້ວຊີ້ເດີ. ແລ້ວນ້ອງນີ້ໄປຊວນມາກໍເຂົາວ່າບໍ່ຢາກມາ ເຂົາວ່ານະ. ແລ້ວອ້າຍນີ້ໄປແລ້ວ ຊວນເຂົາກໍມາໝົດ ແມ່ນບໍ່? ເດັກນ້ອຍແດ່ກັບອັນອີເຕົ້າຫັ້ນນະ ເຂົາມາໝົດຊິຢ່າງແລ້ວ. ແລ້ວບ່າວວັດນີ້ມັນສັ່ງ ມັນແທ້ສັ່ງວ່າ ສັ່ງນ້ອງນະ. ໂອ້ຍ ບ່າວວັດສັ່ງນ້ອງເລີຍ. ຕ້ອງແມ່ນຢ້ານຊິນ້ອງຊິຊວນມາແລ້ວນະເນາະ. ແລ້ວອ້າຍນີ້ໄປນີ້ເຈີດີດີ. ເຈີດີເຈີງາມແຫຼະ ເຂົາກໍມານີ້. ເຮົາໄປລົມຄົມດີໆເອົາເນາະ. ແລ້ວແບບວ່າ ແລ້ວອີກຄົນນີ້ໄປຫາເຫັນເນາະ. ໄປເຫັນອັນເຮືອນນະ. ເຂົາບອກວ່າ ອ້າຍປຸກຂຶ້ນແລ້ວບໍ່ໄປຫຼອກ ວ່າຊີ້ນະ. ວັດນະ. ໂອ້ ເຮົາກໍເວົ້າດີໆຫັ້ນນະ. ໂອ້ ອ້າຍປຸກແລ້ວວ່າຊິໄປຢູ່ນຳກັນ ກິນເຂົ້າກໍກິນເຂົ້ານຳກັນ. ອີຈອມ ອີເຕົ້າ ອີຢົງຫັ້ນນະ ໄປສົ່ງເອົາໃຫ້ນະແມ່ຫັ້ນກັບພໍ່ໃໝ່ຫັ້ນ. ບໍ່ສົ່ງຫຼອກ ເຮົາຊິເອົາເມຍເອົາລູກວ່າຊີ້. ທີ່ວັດຫັ້ນນະ. ບໍ່ວັດນີ້. ປາເທຍ ອີກຄູ່ນີ້ເຮົາເບິ່ງຫັ້ນ ເຮົາບໍ່ເວົ້າຫຼາຍ ເຮົາເບິ່ງເຮົານີ້. ສະແດງວ່າເຂົາຮ້າຍເນາະ. ເຂົາຮ້າຍເດ້. ວ່າຊັ້ນກັນ ໂອ້ ຄັນເປັນແນວນັ້ນນີ້ ອ້າຍຊິ ອ້າຍໄປລົມ ຄັນວ່າອີຈອມ ຄັນ ອັນນີ້ແນວອ້າຍ ອັນໄປອີກຄູ່ແຮບໍ່ເປັນຫຍັງ. ອ້າຍໄປລົມຫັ້ນແລ້ວ ຜູ້ດີ ຜູ້ດີມາໝົດ. ມາໝົດທຸກຄົນນີ້. ຄັນສົມມຸດວ່າກໍລະນີເນາະ ຄັນວ່າຊິເອົາກໍເອົາບັກວານນະ ແຕ່ວ່າເຮົາເອົາແລ້ວເຮົາມາຢູ່ພີ້ເນາະ ຢູ່ນຳພໍ່ນຳແມ່ແມ່ນບໍ່? ແມ່ນ. ເຮົາເອົາເງິນເອົາຫຍັງມາໃຫ້ແມ່ເນາະ. ກໍແມ່ນຢູ່. ອັນນີ້ໄປເອົາ ເອົາແບບເອົາໄປເລີຍຊິບໍ່ໄດ້ ຄຽດເນາະ. ບໍ່ໄດ້ ຄຽດເລີຍ. ແມ່ນແຫຼະພີ່ນ້ອງເອີຍ ຊິໄດ້ລົມ ຄັນສົມມຸດວ່າກໍລະນີຫາກວ່າເຮົາຈະລົມວ່າ ຄັນວ່າເລື່ອງຄວາມຮັກນີ້ ຄັນວ່າບໍ່ວາດ ຄັນເອົາ ເຮົາກໍຕ້ອງ ບໍ່ວາດນີ້ເຈີບໍ່ດີແລ້ວ ເນາະ. ເບິ່ງ ເຮົາໄປລົມຕື່ມເນາະ ເນາະ. ຄັນບໍ່ອັນນັ້ນແລ້ວ ເຮົາກໍໃຫ້ອັນຈຸເດັກນ້ອຍຫັ້ນສອງຄົນຫັ້ນມາ ຄັນອີຍົງອີນະ ແຕ່ວ່າຈະເອົາກໍເອົາ ແຕ່ກໍຕ້ອງໃຫ້ອັນມາແຕ່ງນຳແມ່ເນາະ ມາຂໍມາແຕ່ງ ໂອ້ ມາເອົາເງິນໃຫ້ແມ່ແດ່ເນາະ. ໂດຍ ແມ່ນບໍ່? ແມ່ນ. ແລ້ວໃຫ້ແມ່ໃຫ້ອ້າຍຄູນແດ່ ອ້າຍຄູນເປັນອ້າຍເດ້ເນາະ. ແລ້ວມື້ນັ້ນແລ້ວເຮົາຄິດເບິ່ງທີ່ຢູ່ຫ້ວຍວານັ້ນເນາະ. ຢູ່ຫ້ວຍວາ ແລ້ວອີພໍ່ອີປູ໋ກໍເອົາເງິນໃຫ້. ໃຫ້ແລ້ວ. ເອີ ໂອ້ ບ່າວຄູນຍັງຈື່ເດ້ພີ່ນ້ອງ ບ່າວວາດນີ້. ບ່າວວາດກໍເອົາໃຫ້ແສນປາຍເນາະ. ເອີ ໃຫ້ຫຼາຍເດ້. ຫຼາຍ. ເອີ ໂອ້ ລາວຍັງຈື່ນີ້. ບັດນີ້ຕ້ອງເອົາເງິນມາຄືນໃຫ້ອັນສາວລີເນາະ ຄັນຈະເອົາແທ້ແມ່ນບໍ່? ເປັນເງິນຄ່າດອງ. ວ່າຈະເອົາຄືນລູກ ລູກຫັ້ນນະວ່າຈະເຮັດເປັນເມຍຫັ້ນ. ເງິນກໍອີພໍ່ອີປູ໋ກໍຈ່າຍເອົາໃຫ້ແລ້ວ. ແມ່ນ. ຈ່າຍເອົາໃຫ້ແລ້ວ ແລ້ວໄປເຂົ້າໂຮງຮຽນນະວ່າກັບຄືນເຮັດໃດ? ແມ່ນໆ. ວ່າຈະເອົາເຮັດຈັ່ງໃດ? ແມ່ນແຫຼະ ແມ່ນແຫຼະ. ບາບກໍ ບາບກໍເນາະ. ເອີ ເງິນກໍເອົາແລ້ວ ຊິເດີກໍເອົາແລ້ວ. ເອີ ເປັນຊັ້ນໃດ? ແມ່ນແຫຼະ ບ່າວວາດບໍ່ດີເນາະ. ເອີ ເອີ ບໍ່ແມ່ນຂອງເຮົາເລີຍ ຂອງບ່າວວາດຫັ້ນ ວ່າຊິເອົາມັກເອົາເມຍ ເມຍອີຈອມຫັ້ນ. ຕ້ອງເອົາເງິນຄືນໃຫ້ແມ່ນີ້ເນາະ. ເພາະອີປູເອົາເງິນໃຫ້ເດ້ເນາະ. ເອົາເງິນ ແລ້ວກໍເອົາເງິນອີປູຫັ້ນ ເອົາໃຫ້ແລ້ວ. ເອີ ແຕ່ວັນນີ້ ເອົາໃຫ້ລ້ານໜຶ່ງ ແລ້ວກໍເພິ່ງສາມມື້ ແລ້ວກໍເອົາເງິນເອົາອີກແລ້ວ. 4 ລ້ານແລ້ວ. ໄປເຂົ້າໂຮງຮຽນ ແລ້ວກັບມາກໍເວົ້າມາຄືເກົ່າອີກ. ໂອ້ຍ ປົບໄປນີ້. ຂ້າມໄປຫຼົບມາຫຼົບໄປນະ ໂອ້ຍ ໄດ້ເນາະ. ແລ້ວໃກ້ບ່ອນອັນ ບ່ອນເຮົາອັນຫຼົກຊີ້ນໝູເນົ່າຫັ້ນບໍ່? ໃກ້ນັ້ນໄປຕື່ມ. ບໍ່ ອ້າຍ ບໍ່ແມ່ນໄປຕິດທາງເກົ່າ ບໍ່ແມ່ນ. ໂອ້ ໄປທາງໃໝ່ກໍ. ທາງໃໝ່ນີ້. ທາງໃໝ່. ໂອ້ ອັນອ້າຍຮູ້ຊ່າງລັດບໍ່? ບໍ່ຮູ້. ບໍ່ຮູ້. ແລ້ວເບິ່ງອັນນ້ອງດີແລ້ວນະ ໄປເນາະ ຕິດທາງໄປ. ເອົາໄປເຂົ້າໄລ່ກໍ ແມ່ນໄກເລີຍ. ໂອ້ ບໍ່ແມ່ນໝໍ້ເລີຍ. ເປັນຕາຢ້ານແທ້ເວີຍ. ໄປອັນອີແກ້ວເດ້. ເອີ ອີແກ້ວ. ອີແກ້ວວ່າຢາກໄປເບິ່ງນະ. ເອີ ອາຊິກະຢາກໄປນຳ. ໂອ້ຍ ໄປບໍ່ລອດ ອ້າຍຂີ້ແກ້ວນະບໍ່ໄດ້ດອກ ມີແຕ່ສອງຄົນເທົ່ານັ້ນແຫຼະໄປນະ. ສອງຄົນກໍໄດ້ນະ. ເອີ ເພາະອ້າຍຂີ້ແກ້ວລາວຂຶ້ນພູບໍ່ໄດ້ ມັນສັ່ນນະ. ແລ້ວກໍເຊົ້າມາລາວເຈາະເວລາ ລາວບໍ່ໄດ້ຄົນທຳມະດາຄືເຮົາເດ້. ແມ່ນ ໆ. ແລ້ວໄປແລ້ວໄປຮອດອັນເລາະຂຶ້ນທີ່ນ້ຳເລີຍລະອ້າຍ. ໄປຮອດສຸດ ແລ້ວກໍລົງ. ລົງອັນຫ້ວຍລຳລອງ. ຕົກອັນຫ້ວຍລຳພື້ນນ້ອຍ. ແມ່ນບໍ່? ຫ້ວຍລຳພື້ນນ້ອຍແລ້ວລ່ອງ ລ່ອງຕໍ່ຫ້ວຍໃຫຍ່ຂຶ້ນ ມັນນີ້ເລາະຂຶ້ນ. ໄປຮອດທີ່ອັນທາງອັນຫ້າງຫັ້ນ ແລ້ວກໍຂຶ້ນທີ່ດອຍຫັ້ນ ແລ້ວກໍສອດພູຫວດຫັ້ນ. ລົງຕົກ ແມ່ນແລ້ວ ຫ້ວຍລຳພື້ນກໍແມ່ນແລ້ວ ລ່ອງເຈີ ແມ່ນແລ້ວ. ເຂົາຢູ່ຫັ້ນນະ ເຂົາມຸງດີໆເລີຍ. ໂອ້ ມຸງດີໆນີ້. ອ້າຍໄປເບິ່ງກໍນອນຫຼິ້ນນອນຫຼ້າຢູ່ພຸ້ນ ຫ້ວຍລຳພື້ນໃນ. ນ້ອງນີ້ໄປໂລະ ຍິງຮອກ ຍິງກະແຕ ຍິງໝູພຸ້ນແຫຼະ. ແລງແລ້ວອອກມາແລ້ວກໍກິນນຳກັນ ແລ້ວກໍໜີມາ. ຊັ້ນເຮົາກໍກຽມໄປນຳກັນໄດ້ເຮົານະເນາະ. ໃຫ້ມັນແລ້ວ ມື້ອື່ນກໍເລີ່ມສົງການພີ່ນ້ອງ ເລີ່ມວັນທີ 14 ແລ້ວເນາະ ເລີ່ມສົງການ 14 15 16 ສາມມື້ພີ່ນ້ອງເອີຍ. ສາມມື້ ແລ້ວກໍແມ່ນພໍຈະໄດ້ຮັບແຂກ ແລ້ວບຸນແລ້ວເຮົາກໍຕັ້ງເບິ່ງນ້ອງໃຫ້ດີໄຂ້ເດ້ເນາະ. ຕອນນີ້ເປັນໄຂ້ ໄປຕອນນີ້ບໍ່ໄດ້. ເອີ ໄປບໍ່ໄດ້ ມັນໄປນີ້ຊິນອນ ໂອ້ ໄປບໍ່ໄດ້. ນ້ອງເປັນໄຂ້ເນາະ ເບິ່ງກິນຢາເດີ ກິນແລ້ວເນາະ. ກິນແລ້ວ. ກິນແລ້ວ. ຈັ່ງຊັ້ນຂອບໃຈເດີນ້ອງເດີ. ຂອບໃຈຫຼາຍ. ໂອ້ຍເນາະ ເກັ່ງໆ ອ້າຍມີລາງວັນໃຫ້ ພີ່ນ້ອງເອີຍເນາະ. ໂອ້ ເບິ່ງໄດ້ຫຍັງມາແດ່ນີ້ນະ? ໄດ້ທີ່ໝາກຄໍຫຼາຍ. ໂອ້ ໝາກຄໍນີ້. ໝາກຄໍເປື່ອຍໆ ອ້າຍ. ເນີ ໂອ້ ອ້າຍເຮັດນະ. ໂອ້ ເອົາໄວ້ແກງກິນເນາະ. ເອີ ໄວ້ແກງ. ເອີ ຂອບໃຈນ້ອງແດ່ ຂອງຝາກຂອງຕ້ອນ. ຢ້ານ້ອງ ເຮົາວ່າຈັ່ງຊີ້ຊະ ເຮົາໄປຈອບເດັກນ້ອຍຫັ້ນມາ ຄັນວ່າບໍ່ມາແທ້ໆ ເຮົາມາແຕ່ອີເຕົ້າເນາະ. ຢູ່ຕົ້ນມັນຜູ້ນ້ອຍເນາະ. ຜູ້ນ້ອຍນະ. ອີເຕົ້າກັບ ມາແຕ່ອີເຕົ້າ ອີຍົງ ເອີ ມາສອງຄົນແລ້ວ. ເອີ. ອີຈອມນີ້ໄວ້ພຸ້ນເນາະ. ເອີ ຄັນ ແຕ່ວ່າບໍ່ ແຕ່ເຮົາຕ້ອງຫາມາ ຫາມາແລ້ວຫາມາບອກ ຫາມາຂອບ ມາແຕ່ງນຳແມ່ກ່ອນ ໂອ້ ເອີ ເນາະ ແມ່ນຢູ່ ແມ່ນ ແມ່ນ ຕ້ອງໄດ້ເອົາມາເນາະ. ຕ້ອງເອົາມາໝົດ ແນວໃດກໍຕ້ອງເອົາມາ ຄັນບໍ່ມາແລ້ວບໍ່ເອົາຊີ້ເນາະ. ຄັນຊິມາແລ້ວຕ້ອງມາຂອບ ມາຫາເງິນ ເອົາເງິນມາເສຍໃຫ້ແມ່ກ່ອນ. ມາຫາແມ່ກ່ອນ ຄ່າດອງແບບເຮົາເຮັດນີ້ນະເນາະ. ໂອ້ ແມ່ນໆໆ ພີ່ນ້ອງເອີຍ ຕ້ອງໄດ້ເອົາມາ ພີ່ນ້ອງ ແນວໃດກໍເອົາມາ. ອີນົກເຮັດກັນນະ. ກວ່າໃສ່ນ້ຳມັນ. ແກງໃສ່ອັນ ຜັກເນົ່າຢູ່ໃສເກາະ? ຜັກເນົ່າຢູ່ໃສເກາະ? ແກງໃສ່ຜັກເນົ່າ ແກງໃສ່ໜໍ່. ອັນນີ້ມັນອັນແກ່ນະ. ມັນບໍ່ແກ່ ມັນກຳລັງແຕກ ບໍ່ແກ່ເນາະ. ເອີ ນີ້ນະ ກຳລັງອ່ອນ ກຳລັງອ່ອນ ເບິ່ງ ນີ້ ນີ້ ອັນນີ້ ເປັນເລື່ອງເລີຍ ພໍດີຄ້ຽວ ພໍດີຄ້ຽວແຂງ. ມັນກຳລັງ ໂອ້ ອອກມາ ພີ່ນ້ອງເນາະ. ຂອບໃຈນ້ອງເດີ ເກັ່ງຫຼາຍນ້ອງເອີຍ ເກັ່ງຫຼາຍ ເກັ່ງຫຼາຍ. ພີ່ນ້ອງໄດ້ຮູ້ຂ່າວຮູ້ຍານມັນລະ ທຸກຢ່າງລະ. ປາໂທ້ ເບິ່ງ ລົມບັກສາລີດູ ລີ ລີ ດຽວນີ້ຫັ້ນ ລີລົມອີ່ຫຼີ ບໍ່ ນອນລົມກໍໄດ້. ຢ່າ ອັນແລ້ວບຸນແລ້ວ ອ້າຍຊິໄປນຳອ້າຍຄູນເດີ. ໂດຍອ້າຍ ໄປແລ້ວອ້າຍຊິເອົາໂທລະສັບອັດສຽງ. ແມ່ນບໍ່? ແມ່ນໆໆໆ ລາວບໍ່ຕົວະ ບໍ່ຕົວະ. ແລ້ວອັນ ແລ້ວອ້າຍຊິໃຫ້ນ້ອງອັດສຽງເນາະ ອັດສຽງວ່າ ບ່າວວາດ ຖ້າເຈົ້າຢາກໄດ້ລູກເຮົາເນາະ ໃຫ້ມາຂໍນຳເຮົາດີໆ ເອົາເງິນມາໃຫ້ເຮົາຊີ້ເນາະ. ໂດຍ ໃຫ້ມາຫາເຮົາຊີ້ເດີ ໃຫ້ມາ ອ້າຍຊິບັນທຶກສຽງ ເພາະວ່າແນວໃດກໍຕ້ອງໃຫ້ມານ້ອງເນາະ. ມາແລ້ວຄັນ ແລ້ວຄັນສົມມຸດມາພີ້ປຶບ ຄັນວ່າ ໂອ້ ແນວໃດເຂົາກໍບໍ່ຢູ່ລະ ແນວໃດກໍບໍ່ນັ້ນລະ ໃຫ້ມັນໄດ້ຢູ່ແຕ່ອີເຕົ້າຫັ້ນ ອີຕົນເນາະ ອີເຕົ້າກັບອີຍົງ ກັບອີຍົງນັ້ນນະ. ອີຈອມ ຢ່າມັນຜູ້ໃຫຍ່ ຄັນມັນຊິໄປກໍແຕ່ມັນຈຳເປັນເດ້ເນາະ. ຈຳເປັນນັ້ນ ເຮົາຫ້າມມັນບໍ່ໄດ້ເດ້ ແມ່ນບໍ່? ແລ້ວມັນຍັງກະຢ່າອົດ ຕອນນີ້ເຮົາ ມື້ອື່ນນີ້ກໍບຸນແລ້ວເດ້ເນາະ. ເຮົາໄປກະອ້າຍຄູນກໍຍັງເປັນໄຂ້ແດ່ ແລ້ວກໍຄືວ່າໃນຊ່ວງສົງການເນາະນ້ອງເນາະ. ບໍ່ແມ່ນ ບໍ່ຮູ້ ບໍ່ແມ່ນຮູ້ຈັກ. ແມ່ນໆໆ ເຊື່ອ ເພາະວ່າອ້າຍຄູນບໍ່ໂທດດອກ. ອ້າຍເຊື່ອມັນວ່າ ແມ່ນແລ້ວ ຜູ້ເຈົ້າໄປບໍ່ຮູ້ ບ່າວວາດແລ້ວກອດອີຈອມຫັ້ນ. ໂອ້ຍ ຮອດນອນເບິດສີ່ຢ່າງແລ້ວ ນາ. ແລ້ວເຮົາດີໄຂ້ດີແລ້ວ ເຮົາໄປນຳອ້າຍໄປພຸ້ນ. ເອີ ອັດຄລິບໄປເລີຍ. ເອີ ແມ່ນໆ ແມ່ນໆ. ບໍ່ເຫັນນີ້ ກໍນອນກອດກັນແທ້ ນອນກອດກັນແທ້ ນອນກອດຢູ່ຫັ້ນເລີຍ ນະ. ອັນເຮົາອິດ ອັນບອກອ້າຍນົກວ່າ ເຂົາອີຈອມນອນນຳອັນຫໍບຸນໄທ. ເອົາ ເຂົາບໍ່ນອນ ເຂົາໄປຫຼິ້ນຊື່ ໆ. ອັນນັ້ນແຫຼະ ແມ່ນແຫຼະ ລາວ ຢ້ານແມ່ນອັນມີແຕ່ອີເຕົ້າກັບອັນຍົງຫັ້ນນອນນຳຫໍບຸນໄທນະເນາະ. ບັກຍົງກໍ ບັກຍົງລະໄປນອນນຳບັກນູນ ອີເຕົ້າກັບອີຈອມລະນອນນຳບັກວາດ. ແຕ່ມາເບິ່ງເດ້ ອີເຕົ້ານີ້ຕ້ອງໄປນອນນຳຫໍບຸນໄທ ຕ້ອງແມ່ນອີຈອມຫັ້ນໄປນອນນຳບັກວາດຜູ້ດຽວ. ເຂົາໄປເອົາອີຈອມ ອີເຕົ້າ ອີຍົງຫັ້ນມາ ມາຊຸມນຳແມ່ຫັ້ນ ແມ່ອີຫຼີຫັ້ນ ບ່າວວາດມາ. ອັນລັກເອົາບໍ່ໄດ້ ເຂົາບໍ່ໄດ້ເຮັດເອົາເມຍ ເນາະ ລັກເອົາບໍ່ໄດ້ເດ້ເພິ່ນວ່ານະ ເນາະ ນ້ອງເນາະ. ແລ້ວອ້າຍຄູນຍັງຈື່ກໍອັນປູ່ເອົາເງິນໃຫ້ແລ້ວ ແລ້ວເປັນຫຍັງຈະເອົາໄປລະລາຫັ້ນນະ ກະບໍ່ເປັນຫຍັງ ເບິ່ງ ອັນແລ້ວອາດຊິນຳໄປເນາະ ນຳໄປ ບໍ່ເປັນຫຍັງເດີ ຖືວ່າຢ່າງໜ້ອຍເຮົາບໍ່ຮູ້ວ່າເຂົາຖືວ່າເຂົາບໍ່ຕາຍແລ້ວນະເນາະ ຖືວ່າຢ່າງໜ້ອຍກໍດີເນາະນ້ອງເນາະ ຖືວ່າບໍ່ຕາຍແລ້ວ ຮູ້ວ່າບ່ອນຢູ່ແລ້ວເດີ. ແລ້ວບຸນອາດຊິໄປນຳເອົາມາເດີ. ໂອ້ຍ ພີ່ນ້ອງ ກໍຖືວ່າເປັນຂ່າວດີພີ່ນ້ອງ ແຕ່ກໍປະສົມກັບຂ່າວຮ້າຍເນາະ ກໍບໍ່ເປັນຫຍັງ ບ່າວບຸນນຳຈະແກ້ມັດໂຕນີ້ໃຫ້ໄດ້ເນາະ ໃຫ້ຖືກເທົ່າທີ່ຈະຖືກໄດ້ພີ່ນ້ອງເອີຍ. ແຕ່ກໍ ໂອ້ຍ ພີ່ນ້ອງ ບ່າວບຸນນຳລະງຶດ ບໍ່ຮູ້ໄດ້ເຮັດຈັ່ງໃດ ອັນຊິຍ່າງນະພີ່ນ້ອງເອີຍ ເມື່ອຍທີ່ສຸດພີ່ນ້ອງເອີຍ ບໍ່ຢາກໄປຈັກໜ້ອຍ ແຕ່ກໍຄືວ່າໜ້າທີ່ຂອງເຮົາພີ່ນ້ອງເອີຍເນາະ ມັນເປັນຈັ່ງໃດແທ້ ແລ້ວກໍຕ້ອງໃຫ້ມັນສຳເລັດກ່ອນເນາະພີ່ນ້ອງເນາະ. ເອົ້າ ເພິ່ນກຳລັງມາແລ້ວ. ໂອ້ ສະບາຍດີອ້າຍ ອ້າຍ ມາຈັກຄົນອ້າຍ? ໂອ້ ສະບາຍດີ. ວ້າໂຕ ມາເດີ ມາເດີ ພີ່ນ້ອງເອີຍ ແຂກກຳລັງມາເນາະ. ໂດຍ ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ຮັບແຂກກ່ອນພີ່ນ້ອງເນາະ ແຂກກຳລັງເລີ່ມມາແລ້ວພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.